ດຽວເຮົາເບິ່ງກ່ອນ. ເອົາ ໂອ້ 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 ລູກນ້ອຍກໍຊິລົ້ມເພາະລູກບາດນີ້. ເກັບຫຍັງນາງ? ເສດເຫຼັກເສດໂຍມ ເອີຍ ເຈົ້າບໍ່ນະຫັ້ນ ເກີບເຈົ້າຈົນເປື້ອນ. ເອົາແລ້ວ ເອົາໄປເຮັດຫຍັງອັນນັ້ນເອື້ອຍ? ເອົາໄປຂາຍ. ປາ ມັນກໍພໍໄດ້ ມັນກໍມີຢູ່ບໍ່? ມັນຂາຍໄດ້ບໍ່? ນີ້ບໍ່ ອັນວ່າລູກເຄິ່ງນັ້ນ? ໂດຍ ແມ່ນລະ ເພິ່ນລູກເຄິ່ງ. ພໍ່ເຈົ້າຢູ່ໃສລູກ? ເພິ່ນຢູ່ ເພິ່ນຄົນຍະໂສທອນ. ຖືກລົດຕຳ. ແມ່ນ ເພິ່ນໜີຈາກອັນແມ່ນ້ຳຄິງໄປ ແຕ່ນ້ຳຄິງຍັງນ້ອຍໆ ຍັງແດງໆ ຫາກໍເກີດໄດ້ 3 ມື້. ເອົາ ລາວໄຫ້ເລີຍ ເອີຍ ດຽວເອົາແມ່ໄວ້ລະເອີຍ. ເຮັດຈັ່ງໃດບາດນີ້? ໂອ້ຍ ບໍ່ໃຫ້ ບໍ່ໃຫ້ວ່າຊີ້. ກໍເລີຍລ້ຽງລູກຄົນດຽວມາຕະຫຼອດ. ລ້ຽງລູກຜູ້ດຽວມາ. ແມ່ນ. ຈັກປີນີ້ ຕອນນີ້? 6 ປີແລ້ວ. 6 ປີແລ້ວ. ພໍດີເຮົາຂັບລົດຜ່ານມາເຫັນສອງແມ່ລູກຊຸມໆ ເບິ່ງດູ ເພິ່ນຈູງມືກັນ ຖືກະເປົາ ກະເປົາບໍ ກະເປົາ ແລ້ວກະຄຸ ຊິໄປນາເນາະ. ເບິ່ງ ດຽວເຮົາຊິເບິ່ງກ່ອນວ່າເພິ່ນຊິພາກັນໄປໃສນີ້. ຄືຊິແມ່ນສອງແມ່ລູກ ເບິ່ງຊົງ ໃສ່ໝວກ. ໂອ້ ເກັບ ໃສ່ໝວກ ໃສ່ຜ້າປິດປາກ. ໂອ້ຍ ຍ່າງຮິມທາງຊ້ຳ ເລາະ ລາວເກັບຫຍັງກິນນີ້? ຄືແບບກະປ໋ອງບໍ? ເອົາເຂົ້າໄປໃນພຸ້ນບາດນີ້. ໄປນາບໍ ຫຼືແນວໃດ? ກະສອບ ໄປນາ ຫຼື ເບິ່ງກັນເດີ. ຄ່ອຍໆ ກຳລັງໄປ ເບິ່ງ ປ້າຍຫຍັງອັນນີ້ ເບິ່ງກ່ອນ. ກະລຸນາຮັກສາຄວາມສະອາດ ຫ້າມຖິ້ມຂີ້ເຫຍື້ອຊະຊາຍ. ເອົາ ລາວໄປຫຍັງບາດນີ້? ໄປເບິ່ງກ່ອນ. ເບິ່ງກ່ອນ ບໍ່ພໍເປີດ ຢ້ານວ່າລາວຊິຕົກໃຈຫັ້ນນະ. ໂດຍ. ເຮົາຢູ່ໃນລົດນີ້ແຫຼະ ດຽວເຮົາເບິ່ງກ່ອນ. ອ້າວ ມີຄອດ ເກັບຂີ້ເຫຍື້ອໄວ້. ບໍ່ແມ່ນມາເກັບ ກະປ໋ອງບໍ່? ເບິ່ງ ເບິ່ງລາວເອົາຫຍັງ. ລູກກໍເກັບນຳພ້ອມເດ້. ໂອ້ ເສດເຫຼັກ. ໂຕລາວຖືເປັນເຫຼັກກ້າບໍ່? ຄ້າຍໆ ຄ້ອນຕີມາຂວັດເອົາຫັ້ນນະ. ອ້າຍເບິ່ງຫັ້ນນະ. ໝ່ອງເຂົາຖິ້ມຂີ້ເຫຍື້ອເດ້ນີ້ແມ່ນບໍ່? ແມ່ນລະ ເປັນບ່ອນຖິ້ມຂີ້ເຫຍື້ອ. ດຽວເຮົາຊິເບິ່ງເພິ່ນໜ້ອຍໜຶ່ງກ່ອນ. ຫັ້ນເດ ກໍຊິຊ່ຽວຊານ ແຕ່ເບິ່ງແລ້ວກໍປອກແປກ ເກັບແລ້ວກໍຖິ້ມໃສ່ຄຸ ເອົາເບິ່ງກ່ອນ. ແມ່ລູກ ມາກັບລູກເນາະ. ແມ່ ຄືຊິແມ່ນລູກຕິ ຕາມເບິ່ງກໍໄດ້. ໂດຍ. ເລາະໄປພຸ້ນລະບາດນີ້. ໂອ້ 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 ລູກນ້ອຍກໍຊິລົ້ມເພາະລູກບາດນີ້. ໄປເບິ່ງ ເບິ່ງ. ງກໍເປື້ອນຊ້ຳເດ້ເນາະ. ໂດຍ ເປັນທາງບ່ອນຖິ້ມຂີ້ເຫຍື້ອເດ້. ໂອ້ຍ ເ ເຮົາຊິຈອດນີ້ບໍ່? ຈັງຫວະດຽວຖອຍເຂົ້າໄປໜ້ອຍໜຶ່ງກໍໄດ້ຢູ່ຕິບໍ່? ດຽວຊິໄປຖາມໄຖ່ລາວເບິ່ງກ່ອນ ດຽວເບິ່ງລົດກ່ອນພີ່ນ້ອງເອີຍເນາະ ລົດກໍຫຼາຍບາດນີ້ ດຽວເບິ່ງຊະລໍເບິ່ງກ່ອນ. ໂອ້ ແດດກໍແດດເບິ່ງນີ້ພີ່ນ້ອງເອີຍນະ ຈູງລູກນ້ອຍແລ້ວກໍພາກັນເລາະເກັບເສດ ເກັບກະປ໋ອງ ເກັບໂຍມ ກະປ໋ອງໂຍມບ້ານເຮົາເພິ່ນເອີ້ນນະ. ໂອເຄ ສະບາຍດີເດີພີ່ນ້ອງເດີ ວາລີເດີນທາງມາກັບນ້ອງບີ້ມື້ນີ້ກໍໄດ້ເດ້ ຊິເປັນປະມານນີ້ ເຂົາເຈົ້າຮັບຫາຊື້ເນາະ. ໂດຍ ແບບຂອງເກົ່ານະ. ໂອເຄ ໂອເຄ ເບິ່ງ ເຮົາຖອຍກ່ອນ ຖອຍເຂົ້າໄປໃນກ່ອນ. ໄດ້ຢູ່ຕິເນາະ ເອີຍ ຄາຕິເນາະ. ໂອເຄ ໂອເຄ ເຂົ້າມາເບິ່ງລາວກ່ອນ ລາວຢູ່ໃສ? ນີ້ໄດ້ ຢ່າມັນ ຈອດນີ້ກໍໄດ້ເນາະ. ໂດຍ ດຽວລົດຄົນມາ ດຽວເຮົາກໍຈັ່ງເອົາຂຶ້ນ ເອົາຂຶ້ນ ຈັ່ງວ່າກັນ. ໄປ ໄປ ລົງເບິ່ງເຂົາເຈົ້າກ່ອນ. ເຮີ້ຍ ເປັນບ່ອນຖິ້ມຂີ້ເຫຍື້ອ. ຜ່ານມາເລື້ອຍຢູ່ອັນນີ້ນະ ແຕ່ເກົ່າມັນຫຼາຍກວ່ານີ້ເດ້. ອັນນີ້ແບບເຂົາເຈົ້າຫ້າມເດ້. ເກັບຫຍັງນາງ? ເສດເຫຼັກເສດໂຍມ ເອີຍ. ປໍ ທາງກໍເປື້ອນ ພໍທາງບາດນີ້. ໂອ້ຍ ຜູ້ນີ້ໝວກກໍບໍ່ໃສ່. ສະບາຍດີລູກ ສະບາຍດີດູ. ໂອ້ຍ ແມ່ເຈົ້າບໍ່ນະຫັ້ນ? ເກີບເຈົ້າຈົນເປື້ອນ. ເອົາແລ້ວ ໄປເຂົ້າຮົ່ມນຳແມ່ເຈົ້າຜູ້ໄປ. ຄືຄ່ອຍຍ່າງລູກ. ຄືວ່າເຄີຍເຫັນ ນ້ອງນີ້ບໍ່? ຄືວ່າ ເອີຍ ພີ່ນ້ອງເອີຍ ເບິ່ງກ່ອນ. ເອົາໄປເຮັດຫຍັງອັນນັ້ນເອື້ອຍ? ເອົາໄປຂາຍ. ປາ ມັນກໍພໍໄດ້ ມັນກໍມີຢູ່ບໍ່? ມັນຂາຍໄດ້ບໍ່? ມັນກໍບໍ່ພໍມີປານໃດເລີຍ ມັນຍາກແຫຼະເນາະ. ເຂົາເຈົ້າດຸດໄດ້ນີ້ ເບິ່ງຊົງນີ້ແມ່ນບໍ່? ເຂົາເຈົ້າເຖີກມາ. ຄືວ່າເຄີຍເຫັນອີ່ຫຼ້າ ອີ່ຫຼ້າ ເຈົ້າຊື່ຫຍັງລູກ? ນ້ຳຂີງ. ນ້ຳຂີງ. ໂອ້ຍເນາະ. ບໍ່ລີບໍ່ນີ້ຫະ ບໍ່ລີມາແຕ່ທາງໃດນີ້? ພໍ່ ໄດ້ຢູ່ບໍ່ນີ້ຫະ? ຮະ? ບໍ່ລີບໍ່ນີ້ຫະ? ລອງເປີດອັນແມສອອກດູເວີຍ ຄຸ້ນໆຢູ່ເດ້. ບໍ່ແມ່ນແມ່ເຖົ້າເຈົ້າບໍ່? ບໍ່ເນາະ. ແມ່ເຖົ້ານ້ອຍບໍ່? ອັນຜູ້ນ້າສາວນ້ອງເບວຫັ້ນບໍ່? ໂດຍ. ອາໂກຍ ພີ່ນ້ອງເອີຍເນາະ. ເອົາ ຄືໄດ້ພາລູກມາເກັບເຄື່ອງບາດນີ້ຫັ້ນນະ? ມາເກັບເນາະ ມື້ອັນພັກວຽກຫັ້ນນະ ກໍເລີຍໄດ້ມາ ພໍໄດ້ຕື່ມກັນຫັ້ນນະ. ຄັນມັນຊິຄອງຖ້າແຕ່ເງິນເດືອນມັນກໍບໍ່ໄຫວເດ້. ເອີຍ ປ້າ ອີນາງເອີຍ ເບິ່ງ ຢຽບແນວໃດເປັນອັນນີ້ ພີ່ນ້ອງເອີຍ. ໂອ້ໂດ ລະວັງແກ້ວ ໂອ້ ທັງແກ້ວແຕກ ທັງອີ່ຫຍັງສາລະພັດໄດ໋ນີ້ ພີ່ນ້ອງເອີຍເນາະ. ຈຸດສູນ ປ້າໂທ້ ລູກກໍມານຳໃນນີ້. ມາໄດ້ພັກໂຮງຮຽນແລ້ວກໍມານຳ. ອັນຜູ້ວ່າລູກເຄິ່ງຫັ້ນບໍ່ ແມ່ນລະຫວາ? ໂດຍ ແມ່ນລູກ ເອີຍ ນາງ ເບິ່ງຫາ ເບິ່ງຫາ ເຈົ້າເກັບຫຍັງໄດ້ແດ່ ເບິ່ງ ເຮົາເບິ່ງແດ່. ເສດເຫຼັກຕະປູ ເສດອັນໂຍມ ເສດຫຍັງເຂົານີ້ແຫຼະ ພໍໄດ້ຕິດເອົານີ້ແຫຼະ. ແມ່ນ ກະເສດ ກະເສດ. ແບບນີ້ໄດ້ບໍ່ນີ້ກະ? ໄດ້. ຂາຍໄດ້ເດ້ນີ້ເນາະ ເຫຼັກນີ້ເນາະ. ແມ່ນໆ. ກະປ໋ອງກາແຟນີ້ກໍເອົາໄດ້ນີ້. ໄດ້. ຂາຍໄດ້ນີ້. ຂາຍໄດ້ ມັນເປັນເຫຼັກຄືກັນ. ອີ່ຫຼ້າເອົາ. ມັນແມ່ນຢູ່ບໍ່ນາງ? ຫີນອັນນະລູກ. ໂອ້ຍ ກໍເຄີຍໄດ້ຍິນພັດໄຊເວົ້າຢູ່ ເລົ່າໃຫ້ຟັງແຕ່ກ່ອນ ວ່າແຕ່ກ່ອນລາວນີ້ກໍເກັບເສດເຫຼັກ ເກັບເຄື່ອງມາຂາຍຫັ້ນນະ. ແມ່ນ ເກັບຂອງເກົ່າ ເກັບເສດ ເກັບຂອງເກົ່າຂາຍ ແລ້ວມັນເປັນ ຄັນຊິວ່າຝັ່ງໄທກໍໝ່ອງຖິ້ມຂະຫຍະ. ຈິງໆກໍບໍ່ໄດ້ແມ່ນໝ່ອງຖິ້ມດອກ ເຂົາເຈົ້າ ຄົນມີຄົນໜຶ່ງເອົາມາຖິ້ມ ແລ້ວກໍຄົນໜຶ່ງກໍມາຕໍ່ໆໆກັນມາຊີ້ນະ. ແມ່ນ ພີ່ນ້ອງເອີຍ ໂອ້ຍ ຕາຍແລ້ວອີ່ຫຼ້າ. ພໍດີແລ້ວ ບ່າວລີກໍວ່າຊິຄຸຍນຳຢູ່ ເພາະພັດໄຊເລົ່າເລື່ອງລາວໃຫ້ຟັງຢູ່ຫັ້ນນະ. ກໍບໍ່ໄດ້ຄິດວ່າຊິໄດ້ມາພໍ້ອັນບ່າວລີອີກເທື່ອໜຶ່ງເນາະ. ພີ່ນ້ອງເອີຍ ໂອເຄ ບໍ່ເຮົາໃສ່ມາ ກິນເຂົ້າກິນນ້ຳມາແລ້ວບໍ່? ໂອ້ຍ ຍັງເດ້ ຍັງບໍ່ໄດ້ກິນ ມາແຕ່ເຊົ້າໆ. ບໍ່ໄດ້ກິນ ຍັງບໍ່ໄດ້ກິນຮອດເຂົ້າຊ້ຳ. ໂດຍ. ຕາຍຄັກ. ແມ່ນບໍ່ລູກ? ກໍໄດ້ວ່າ ກຳລັງກໍວ່າ ຊິເກັບອີກໜ້ອຍໜຶ່ງ ແລ້ວກໍຊິພາລູກເມືອຫັ້ນນະ ຊິຄ່ອຍພາກັນຍ່າງເມືອ. ແມ່ນບໍ່ຫັ້ນນະ ເພິ່ນຖາມ. ແມ່ນຢູ່ລູກ ອັນນີ້. ໄດ້ບໍ່ອັນນີ້? ໄດ້ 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 ໄດ້. ບ່ວງກໍໄດ້. ບ່ວງກໍໄດ້ ເພາະແຕ່ມັນເປັນເສດເຫຼັກ ເປັນເສດຫຍັງ. ເພິ່ນກໍຮູ້ຈັກເກັບ. ປ້າ ພີ່ນ້ອງ ຄົນເຮົາຖ້າບໍ່ລຳບາກອີ່ຫຼີ ບໍ່ມີໃຜຢາກມາດອກ ສະຖານທີ່ແບບນີ້ຮະ. ມັນເປັນຂະຫຍະ ມັນເປັນໝ່ອງຖິ້ມຂີ້ເຫຍື້ອ ບ້ານເຮົາກໍຂີ້ເຫຍື້ອ ຫຼືວ່າຂະຫຍະສູນລວມແຫຼະ. ຈັກມີຫຍັງມີຢາຜູ້ ເບິ່ງໃຫ້ເພິ່ນເກັບເບິ່ງ. ບໍ່ໄດ້ລູກແກ້ວຫັ້ນນະ ມັນຊິບາດມື ບາດມື. ໂອ້ຍເນາະ. ຫາເກັບໄປ ມື້ພັກລະວ່າງກໍມາ. ໂລແນວໃດເພິ່ນຂາຍອັນນີ້ເອີຍ? ອັນຕອນນີ້ຫັ້ນບໍ? ຕອນນີ້ຫັ້ນໂລໜຶ່ງ ອັນ ມີແຕ່ອັນ 1,300 ເພື່ອຊິໄດ້ໂລໜຶ່ງ. ເຫຼັກບໍ່? ໂດຍ ຄັນເຫຼັກລະ 1,300. 1,300 ກີບ. ຖ້າເປັນໂຍມນີ້ເດ? ຄັນເປັນໂຍມກະອັນນ່າ 5,000. 5,000 ກີບ. ແຕ່ເພື່ອຊິໄດ້ເນາະ ກາແຟຈັກປ໋ອງຈັ່ງຊິໄດ້ໂລໜຶ່ງ. ມັນເປັນຝາເບຍກໍໄດ້ບໍ່? ໄດ້ ຄັນວ່າຂໍແຕ່ມັນເປັນເຫຼັກ ຂຶ້ນເກັບໂຮມໆເຂົ້າກັນໄດ້. ນີ້ອີ່ຫຼ້ານີ້ເກັບເປັນໄດ໋ນີ້ນະ ພີ່ນ້ອງເອີຍເນາະ. ແຕ່ເມືອລ້າງມືລ້າງຫຍັງຢູ່ເດີນາງເດີເຈົ້າ. ແມ່ລາວຍັງວ່າໃສ່ຖົງມືແດ່. ເພິ່ນມານຳກົ້ນ ບໍ່ຢາກໃຫ້ມາກໍມານຳ ຢາກມາຊ່ອຍແມ່ເກັບ. ໂອ້ຍ ກະບາກ. ໂອເຄ ເຮົາມາຄຸຍນຳກ່ອນຊະ ເພາະວ່າ ໂດຍ ໂອ້ຍ ບ່າວລີກໍກຳລັງຊິພາໄປວຽກນະ ມີວຽກແດ່ມື້ນີ້ ກໍພໍດີຜ່ານມາເຫັນກັບນ້ອງບີ ແລ້ວກໍເລີຍມາຄຸຍນຳລາວກ່ອນ. ມາຮົ່ມພີ້ກໍໄດ້ລູກ ໝ່ອງໃດມັນຮົ່ມແດ່. ມາແຖວຮົ່ມນີ້ກໍໄດ້ ຫຼືວ່າແຖວໃດກໍໄດ້ທີ່ມັນພໍນັ່ງໄດ້ນະ. ມາພີ້ນະ. ມາພີ້ລູກ. ມາພີ້ ມາພີ້. ນ້ຳຂີງບໍ? ນ້ອງນ້ຳຂີງ ນ້ຳຂີງ. ມາທາງພີ້ ໄປນຳແມ່ເຈົ້າພຸ້ນລູກ ໄປ. ມາທາງພີ້ລູກ. ເປື້ອນໝົດເລີຍເດ້. ເຈົ້ານັ່ງລົງຫັ້ນກໍໄດ້ລູກ ນັ່ງປູນຫັ້ນລູກ. ນັ່ງ ນັ່ງໂລດ ນັ່ງໂລດ. ລະວັງຖືກຄົນເດີ. ໂອເຄ. ເຈົ້ານັ່ງໃສ? ນັ່ງນີ້ກໍໄດ້. ນັ່ງນຳກັນກໍໄດ້ເນາະ. ໂອເຄ ນັ່ງກັນກໍໄດ້ ດຽວບ່າວຊິນັ່ງນຳ. ນັ່ງລູກ. ມັນຄາກັບນີ້. ໂອເຄ. ເອີຍ ພີ່ນ້ອງເອີຍ ຜູ້ນີ້ບໍ່ ອັນວ່າລູກເຄິ່ງນັ້ນ? ໂດຍ ແມ່ນລະ ຜູ້ນີ້ລູກເຄິ່ງ. ພໍ່ເຈົ້າຢູ່ໃສລູກ? ບໍ່ໄດ້ຢູ່ໃສ ລາວຖືກລົດຕຳແລ້ວ. ບໍ່ແມ່ນ ເພິ່ນຢູ່ເມືອງໄທເນາະ ເພິ່ນເປັນຄົນຍະໂສທອນ. ຖືກລົດຕຳ. ແມ່ນ ເພິ່ນໜີຈາກອັນແມ່ນ້ຳຂີງໄປ ແຕ່ນ້ຳຂີງຍັງນ້ອຍໆ ຍັງແດງໆ ຫາກໍເກີດໄດ້ 3 ມື້. ໄດ້ຍິນໃຜເວົ້າວ່າລົດຕຳ? ເພິ່ນເວົ້າໄປຊື່ໆ ເພິ່ນເຫັນລູກເພິ່ນອັນນັ້ນ. ພໍ່ ແມ່ນພໍ່ເບວ. ພໍ່ເບວ ເພິ່ນໝາຍຄວາມວ່າພໍ່ເບວ. ເອີ້ນພໍ່ ເອີ້ນ ແມ່ນ ເພິ່ນເອີ້ນພໍ່ເບວ ເອີ້ນພໍ່. ອັນນັ້ນບໍ່ແມ່ນພໍ່ເຈົ້າລູກ. ລຸງລູກ. ລຸງອັນນັ້ນນະ ພໍ່ນ້ອງເບວ ອັນຖືກລົດຊົນ ທີ່ຫາກະເສຍນີ້ເດ້ ພີ່ນ້ອງເອີຍ. ຊິເອີ້ນລຸງແບບເອີ້ນເປັນພໍ່. ໂອເຄ ອັນນ່າ ເຮົາກໍຖາມຂ່າວພັດໄຊຢູ່ ເພາະວ່າເຫັນນ້ອງເບວເພິ່ນຖ່າຍຄລິບແລ້ວວ່າ ມີນ້າສາວເຮົາເພິ່ນກໍລຳບາກ ເຮົາກໍຖາມຂ່າວເພິ່ນຢູ່ມື້ກ່ອນນັ້ນກໍໄດ້ ແລ້ວກໍເລີຍວ່າ ໂອເຄ ຖ້າວ່າງແລ້ວຊິໄປຖ່າຍຄລິບເດີ ຊິໄປຢາມ. ແລະ ອັນ ເອີ້ນເອື້ອຍກໍແລ້ວກັນ ເອື້ອຍຊື່ຫຍັງ? ເອື້ອຍຫັ້ນຊື່ໜິງເຈົ້າ. ໜິງ. ໂດຍ. ຊື່ໜິງ. ໂດຍ. ຊື່ແທ້ຫັ້ນຊື່ອັນໜິງກຳມະລາ. ເອື້ອຍໜິງຈັກປີແລ້ວ? 40 ປີແລ້ວ. ແຕ່ລາວຜູ້ນ້ອຍເນາະ ເບິ່ງຄືຍັງບໍ່ຊົງຊິຮອດ. ມີລູກຜູ້ດຽວນີ້ບໍ່? ໂດຍ ມີຜູ້ດຽວນີ້ແຫຼະ. ອັນ ເບິ່ງຈັກຊິເລີ່ມຖາມກັນແຕ່ຕອນໃດ. ໄປເປັນແນວໃດ ຂໍໂທດ ເປັນແນວໃດຈັ່ງວ່າໄປໄດ້ຜົວຄົນໄທ? ອໍ ອັນ ກ່ອນຊິໄດ້ຜົວຄົນໄທນີ້ເນາະ ກໍໄປທ່ຽວເນາະ ໄປທ່ຽວທາດອີຫັງ. ໂດຍ ເພິ່ນກໍມາທ່ຽວທາດອີຫັງ. ໂດຍ ແຕ່ຕອນນັ້ນກໍຍັງເປັນແບບຄວາມຄິດໄວລຸ້ນຫັ້ນນະເນາະ ໄປທ່ຽວ ເພິ່ນກໍໄປທ່ຽວ ເພິ່ນກໍໄປພໍ້ ເພິ່ນກໍໄປຂໍຂ້ອຍຢູ່ອັນທາດອີຫັງ ເພິ່ນກໍໄປທ່ຽວເປັນແບບນັກທ່ອງທ່ຽວນີ້ເນາະ ຂ້ອຍກໍໄປໄຫວ້ທາດອີສັງນີ້ນະ ຍາມວັນສິນເນາະ. ເຈົ້າ. ໄປແລ້ວເພິ່ນໄປພໍ້ແລ້ວເພິ່ນລະເຫັນ ເຫັນແລ້ວອັນເພິ່ນລະຖາມວ່າ ເຈົ້າຫັ້ນສາວລາວບໍ່? ແມ່ນ ວ່າຂ້ອຍເປັນສາວລາວ ເປັນຄົນລາວວ່າ ແລ້ວຂ້ອຍກໍຖາມເພິ່ນວ່າ ເຈົ້າເປັນຄົນຫຍັງ? ຂ້ອຍເປັນຄົນໄທ ຂ້ອຍມາທ່ຽວ ເພິ່ນວ່າຊີ້ຫັ້ນນະ. ຂ້ອຍລະແນມເຈົ້າຢູ່ຕະຫຼອດ ເພິ່ນວ່າຊີ້ຫັ້ນນະ. ຂ້ອຍລະແນມເຈົ້າ ເຈົ້າຄົນຕົ້ນນ້ອຍໆ ເປັນຕາແພງເນາະ ເພິ່ນວ່າຊີ້ຫັ້ນນະ. ແລ້ວເພິ່ນລະຂໍເຟສ ຂໍອັນລາຍ. ໂດຍ ອັນນີ້ກໍບໍ່ໄດ້ຄິດຄຸຍເນາະ ກໍຄືບໍ່ໄດ້ຄິດຫຍັງຫັ້ນນະ. ເຈົ້າ ເຈົ້າ ເຈົ້າ. ກໍເລີຍເອົາເຟສເອົາລາຍໃຫ້ເພິ່ນ ກໍບໍ່ໄດ້ຄິດວ່າເພິ່ນຊິຕິດຕໍ່ມາຫັ້ນນະ. ແລ້ວເພິ່ນລະຕິດຕໍ່ ເພິ່ນກໍຄຸຍກັນແບບປົກກະຕິ ແບບຜູ້ບ່າວຜູ້ສາວເນາະ ໄວລຸ້ນຫັ້ນນະ. ໂດຍ ໂດຍ. ກໍບໍ່ໄດ້ຄິດວ່າຊິຈິງຈັງຂະໜາດນີ້ ວ່າຊິບໍ່ໄດ້ຄິດວ່າຊິມາເປັນຊູ້ເປັນແຟນເປັນສາມີກັນນີ້ຊີ້ຫັ້ນນະ. ແລ້ວກໍເລີຍອັນຄຸຍໄປຄຸຍມາສັກພັກ ຈັກໜ້ອຍ ຈັກ 5-6 ເດືອນເນາະ ເພິ່ນກໍ ເພິ່ນລະວ່າ ຂ້ອຍມັກເຈົ້າໄດ໋ ວ່າຂ້ອຍຊິມາເອົາ ແບບຊີ້ຫັ້ນນະ. ອັນນີ້ກໍບໍ່ໄດ້ຕັ້ງໃຈວ່າຊິຢາກໄດ້ເພິ່ນຫັ້ນນະ. ໂດຍ ກໍບໍ່ໄດ້ຄິດຫັ້ນນະ. ໂດຍ. ທາງນີ້ກໍແບບບໍ່ໄດ້ອັນນັ້ນ ກໍບໍ່ໄດ້ ມັກກໍມັກຕົວະ ວ່າຊີ້ຫັ້ນນະ. ເອົາກໍເອົາ ວ່າຊີ້ຫັ້ນນະ. ອັນນີ້ກໍເລີຍເອົາ ແລ້ວເພິ່ນກໍມາຂໍ ມາອີ່ຫຼີ ມາອີ່ຫຼີຫັ້ນນະ ກໍບໍ່ໄດ້ຄິດຫັ້ນນະ. ເພິ່ນກໍມາຂໍ ມາເຮັດຮີດຕາມປະເພນີບ້ານເຮົານີ້ແຫຼະ ແຕ່ວ່າເຮັດງານຕົງງານແຕ່ງບໍ່ໄດ້ ເພາະວ່າເຮົາບໍ່ມີທະບຽນສົມລົດເດ້. ເຂົ້າໃຈ ເຂົ້າໃຈ. ນັ້ນລະ ເຮັດໃຫ້ຂອງນັ້ນແຫຼະ. ແລ້ວກໍເອື້ອຍໄປຢູ່ພຸ້ນບໍ່? ແມ່ນ ແລ້ວກໍເຮັດຮີດຄອງແລ້ວປຶບ ແລ້ວກໍ ໄປຢູ່ນຳລາວ. ແມ່ນ ກໍໄປຢູ່ຝັ່ງໄທ ກໍໄປຢູ່ກັບເພິ່ນ ກໍໄປເຮັດງານກັບເພິ່ນ. ດົນບໍ່ຢູ່ພຸ້ນ? ໂດຍ ອັນປະມານ 4-5 ປີໄດ້. ປ້າ ດົນເຕີບ 4-5 ປີຢູ່ໄທເນາະ. ແມ່ນ. ໄປຢູ່ຈັກປີຈັ່ງໄດ້ຜູ້ນີ້? ໄປຢູ່ອັນເມືອງໄທນັ້ນ 4-5 ປີ ປີທີ 5 ຈຶ່ງຄ່ອຍໄດ້ນຳຄິງ. ປີທີ 5. ແມ່ນ. ແລ້ວກໍໄດ້ນຳຄິງ ແລ້ວກໍມາຢູ່ລາວບໍ່ນີ້? ກ່ອນຊິໄດ້ນຳຄິງນະ ກ່ອນຊິໄດ້ທຳອິດທີແລກຫັ້ນເນາະ ກ່ອນທີ່ມັນບໍ່ມີໂຄວິດຫັ້ນນະ. ໂດຍ. ກໍຄືແບບວ່າ ກໍທ່ຽວໄປທ່ຽວມາ ມາຢ້ຽມເບິ່ງແມ່ເນາະ ມາເບິ່ງແມ່ຢູ່ເມືອງລາວ ແລ້ວຖືພາທ້ອງໃຫຍ່ແຫຼະ ໃກ້ຊິຄອດຫັ້ນນະ. ໂດຍ. ແລ້ວມາຖືກຊ່ວງໂຄວິດ ມາຢາມແມ່ຫັ້ນ ຖືກຊ່ວງຍາມອັນໂຄວິດເຂົ້າ ເລີ່ມ ມັນໃກ້ຊິເລີ່ມລະບາດແຮງຫັ້ນລະ ໂດຍ ປີ 2019 ຫັ້ນລະ ມັນເລີ່ມໃກ້ຊິລະບາດແຮງແລ້ວ ແລ້ວບັດນີ້ຫັ້ນ ກໍໃຫ້ອັນພໍ່ນ້ຳຄິງນີ້ເມືອກ່ອນ. ໂດຍ. ກໍຢູ່ອັນນຳແມ່ນີ້ອີກເດືອນໜຶ່ງວ່າ ເດືອນທີ 2 ແລ້ວຈຶ່ງຊິກັບ ຊິກັບໄປຫາພໍ່ນ້ຳຄິງວ່າຊີ້. ພໍດີປຶບ ໂຄວິດມັນມາແຮງປຶບເນາະ ບັດນີ້ຫັ້ນ ມາປຶບ ມາແບບດ່ານກໍປິດ ອີ່ຫຍັງກໍປິດເບິດຫັ້ນນະ ກໍເລີຍກັບບໍ່ໄດ້. ກໍເລີຍໄດ້ຄອດນ້ຳຄິງກ່ອນກຳນົດ ມາຢູ່ເມືອງ ຄອດຢູ່ເມືອງລາວ. ໂອ້ ເກີດຢູ່ເມືອງລາວ ພໍເກີດ ໂດຍ ອັນເກີດນ້ຳຄິງໄດ້ເມືອງລາວເລີຍ ເພິ່ນກໍຂໍທາງອັນຝັ່ງໄທເນາະ ຂໍຂ້າມມາຫັ້ນນະ ເພິ່ນກໍອະນຸຍາດໃຫ້ 3 ມື້ ໃຫ້ມາ 3 ມື້ ແລ້ວເພິ່ນກໍອັນນ່າ ມາໄປຢູ່ໂຮງໝໍບ້ານເຮົານີ້ແຫຼະ. ໂດຍ. ໄປຮັບເອົາລູກ ເອົາລູກ 3 ມື້ ມາເຮືອນ ອັນນີ້ກໍມາເຮືອນ ເພິ່ນກໍມາດົມແກ້ມລູກຫັ້ນເທື່ອດຽວ ແລ້ວກໍມື້ທີ 3 ເພິ່ນກໍກັບໄປຝັ່ງໄທເນາະ. ໂດຍ. ກັບໄປຝັ່ງໄທແລ້ວປຶບ ເພິ່ນກໍມາບໍ່ໄດ້ເລີຍ ມາບໍ່ໄດ້ເລີຍ ບັດນີ້ຫັ້ນ ຕະກີ້ກໍຕິດຕໍ່ກັນໄດ້ຢູ່ປະມານ ຕິດຕໍ່ກັນຢູ່ປະມານເດືອນໜຶ່ງ ເຂົ້າເດືອນທີ 2 ປຶບ ເພິ່ນກໍບໍ່ເລີ່ມຕິດຕໍ່ຫາແມ່ນ້ຳຄິງລະ ເພິ່ນກໍບລັອກເຟສ ບລັອກລາຍແມ່ນ້ຳຄິງເບິດທຸກທາງ ເພິ່ນບໍ່ໃຫ້ອັນແມ່ນ້ຳຄິງຕິດຕໍ່ຫາເພິ່ນໄດ້. ແມ່ນ້ຳຄິງກໍບໍ່ຮູ້ວ່າເປັນສາເຫດຫຍັງເນາະ. ເພາະວ່າເຮົາກໍບໍ່ໄດ້ຜິດກັນຖຽງກັນຫັ້ນນະ ເພິ່ນໄປແບບວ່າໄປຊື່ໆຫັ້ນນະ ບໍ່ໄດ້ອຳລາອາຈາກຫຍັງຫັ້ນນະ ໄປແບບເສີຍໆຫັ້ນນະ. ແຕ່ຕອນນີ້ເຈົ້າກໍບໍ່ຮູ້ວ່າເພິ່ນຕາຍເພິ່ນຍັງ ບໍ່ຈັກ. ແມ່ນ ບໍ່ຈັກ ບໍ່ຮູ້ເລີຍ ບໍ່ຈັກເລີຍ. ແມ່ນ. ແລ້ວຄວາມໝາຍ ອັນເພິ່ນນີ້ກໍເປັນ ບໍ່ໄດ້ຈັກຮອດພໍ່ຮອດຫຍັງຊ້ຳແລ້ວບັດນີ້ເນາະ ໃຫຍ່ນຳເຈົ້າມາຊື່ໆນີ້. ແມ່ນ. ຄືຈົນຄິດວ່າພໍ່ເບວເປັນພໍ່ແລ້ວເນາະ. ຄິດວ່າພໍ່ນ້ອງເບວຫັ້ນເປັນພໍ່ເພິ່ນຫັ້ນນະ. ແມ່ນລະ. ແມ່ນ ເວລາພໍ່ເຮົາຖືກລົດຊົນວ່າຊັ້ນນະ ຄຸຍກັນຢູ່ນີ້. ເອົາ ລາວໄຫ້ເລີຍ. ຢາກເອົາແມ່ໄວ້ລະເອີຍ. ເຮັດຈັ່ງໃດບາດນີ້? ໂອ້ຍ ບໍ່ໃຫ້ ບໍ່ໃຫ້ວ່າຊີ້. ກໍເລີຍລ້ຽງລູກຄົນດຽວມາຕະຫຼອດ. ລ້ຽງລູກຜູ້ດຽວມາ. ແມ່ນ. ຈັກປີນີ້ຕອນນີ້? 6 ປີແລ້ວ. 6 ປີແລ້ວ. ໂດຍ. ອໍ ໄດ້ 6 ປີ. ແມ່ນ້ຳກິ່ງກໍຄິດວ່າ ໃນເມື່ອເພິ່ນຕັດຊ່ອງທາງໝົດທຸກທາງເນາະ ແມ່ນ້ຳກິ່ງກໍທຳໃຈເດ້ ທຳໃຈຕໍ່ສູ້ເພື່ອລູກ. ປັດຈຸບັນນີ້ເອື້ອຍເຮັດຫຍັງ ເຮັດຫຍັງຢູ່? ເຮັດຫຍັງຢູ່? ປັດຈຸບັນນີ້ເນາະ ເອື້ອຍໄດ້ໄປສະໝັກງານຢູ່ນິຄອນເນາະ ກໍໄດ້ເຮັດວຽກຢູ່ນິຄອນ. ຖ້າມື້ໃດວັນອາທິດວັນຢຸດ ກໍໄດ້ມາເກັບເສດເຫຼັກຈັ່ງຊີ້. ກໍມື້ນີ້ວັນອາທິດເດ້ ພີ່ນ້ອງ ມື້ນີ້ວັນອາທິດ. ໄປເຮັດໂຮງງານຢູ່ນີ້. ແມ່ນ. ເປັນສາວໂຮງງານ. ແມ່ນ. ມັນບໍ່ກຸ້ມລູກກຸ້ມເຕົ້າບໍ່ ຄືຈັ່ງໄດ້ມານີ້ຕື່ມ? ແມ່ນ ມັນບໍ່ກຸ້ມອ້າຍ ເພາະວ່າເງິນເດືອນມັນໜ້ອຍຫັ້ນນະ. ມັນບໍ່ພໍຄ່າເທີມເນາະ ແລ້ວກໍຄ່າກິນຢູ່ ຄ່າໃຊ້ຈ່າຍ. ຜູ້ນີ້ຮຽນອີກບໍ່? ແມ່ນ. ຍັງຮຽນຢູ່. ກຳລັງຮຽນ. ອາໄສແຕ່ມື້ວັນທິດມື້ດຽວເນາະ ມື້ເຮົາພັກນີ້ນະ ພໍໄດ້ຕື່ມກັນ ພໍຄ່າໄດ້ໃຊ້ຈ່າຍ ຄ່າເຮືອນ ໃນໂຮງຮຽນ ຄ່າໃຊ້ຈ່າຍຊີວິດປະຈຳວັນຫັ້ນນະ. ຄັນຊິອາໄສຖ້າເງິນເດືອນມັນກະເພື່ອຊິເບິດເດືອນເນາະ ເຮົາຕ້ອງກິນຕ້ອງໃຊ້ຄູ່ມື້ຫັ້ນນະ. ບໍ່ ແມ່ນບໍ່ກຸ້ມແຫຼະ ບໍ່ກຸ້ມ ບໍ່ກຸ້ມ. ຄືເອື້ອຍມາເກັບແບບນີ້ໄດ້ປະມານເທົ່າໃດ ໃຊ້ໄດ້ເບິດມື້? ເບິດມື້ບໍ? ຄັນສູງສຸດ ຄັນວ່າໂຊກດີກໍໄດ້ 50 ພັນ ຄັນບໍ່ໄດ້ອັນນີ້ກໍ 30 ປາຍພັນ ເພາະວ່າເພື່ອມັນຊິໄດ້ໂລໜຶ່ງ. ບໍ່ໄດ້ຮອດ 100 ບາດເນາະ. ແມ່ນ 50 ພັນ ປະມານ 70 ກວ່າບາດນີ້ແຫຼະ. ລາວມາແຕ່ເຊົ້າອີກ ເຂົ້າຍັງບໍ່ໄດ້ກິນອີກບາດນີ້. ດຽວເປື້ອນເອົາລ້າງເອົາ. ເອົາ ແລ້ວບາດນີ້ເບິ່ງກ່ອນເດີ. ເອື້ອຍ ຫຼັງຈາກຫັ້ນແຫຼະ ເອື້ອຍເຄີຍໄປຫາຢູ່ບ້ານເພິ່ນບໍ່? ບໍ່ ບໍ່ເຄີຍໄປເລີຍໃດ໋ ນອກຈາກໂຄວິດມາ ເພິ່ນກໍບໍ່ຕິດຕໍ່ຫາເພິ່ນກໍບໍ່ໄດ້ ແລ້ວກໍໂທທາງ ເຈົ້າກໍບໍ່ກ້າໄປໂທຫາເພິ່ນ ໂທຫາຍ່າຢູ່? ໂທຫາຍ່າ ຍ່າກໍບອກວ່າບໍ່ຮູ້ຈັກວ່າລູກຊາຍໄປໃສ ເພິ່ນກໍບໍ່ບອກ. ມັນບໍ່ແມ່ນແຫຼະເນາະ ແບບນັ້ນເນາະ. ໂດຍ. ຍາດຕິພີ່ນ້ອງເພິ່ນກໍປະຕິເສດເບິດຫັ້ນນະ ແບບວ່າບໍ່ຮູ້ຈັກ ບໍ່ຮູ້ເລື່ອງວ່າຊີ້ນະ. ເຮົາກໍຊິໄປກໍບໍ່ກ້າໄປແລ້ວບາດນີ້ເນາະ. ແມ່ນ ຊິໄປແນວໃດ? ແມ່ນ. ແລ້ວກໍແມ່ນ້ຳກິ່ງກໍ ໃນເມື່ອເພິ່ນຊິໄປເນາະ ແນວໃດເພິ່ນກໍບໍ່ຢູ່ນຳເຮົາແລ້ວນະ ກໍຕັດສິນໃຈສູ້ໄປກັບສອງແມ່ລູກ. ເພາະວ່າຄັນໂທໄປຫາຍ່າກັບປູ່ຍ່າ ເພິ່ນກໍບອກວ່າບໍ່ຮູ້ຈັກ ເພິ່ນປະຕິເສດຫັ້ນນະ. ແຕ່ເຈົ້າກໍບໍ່ໄດ້ຮ້າຍ ບໍ່ໄດ້ຄຽດກັນຕິ? ບໍ່ໄດ້ຄຽດ ບໍ່ໄດ້ຜິດຖຽງກັນ. ງົງຄືກັນເດ້ເນາະ. ໄປແບບບໍ່ມີສາເຫດ. ແມ່ນ. ຄັນວ່າຮ້າຍຄຽດກັນຍັງຊິພໍຄິດເຫັນຫັ້ນນະ. ແມ່ນ ອັນນີ້ໄປແບບບໍ່ມີສາເຫດຫຍັງເລີຍ ໄປແບບຊື່ໆ ເສີຍໆ ເລີຍນະ. ຄືເປັນຈັ່ງຊັ້ນ. ໄປມີເມຍໃໝ່ບໍ່ ຫຼືຈັ່ງໃດ ແບບໃດເນາະ ກໍຫຼາຍ ຄິດໄປໄດ້ຫຼາຍຢ່າງນະ. ຄັນວ່າລາວບໍ່ຢູ່ແລ້ວ ກໍທາງຍາດພີ່ນ້ອງກໍໜ້າຊິບອກເນາະ. ໂດຍ. ຄັນວ່າແບບວ່າ ໂດຍ ບໍ່ມີຊີວິດຢູ່ແລ້ວຫັ້ນນະ. ແມ່ນແຫຼະ ແຕ່ວ່າອັນນີ້ຄືຍັງຊິຍັງຢູ່ ບ່າວລີເບິ່ງ ຄັນຊິເວົ້າໄປນັ້ນກະ ເພາະເພິ່ນວ່າບໍ່ຈັກ ມັນເປັນໄປໄດ້ ເປັນໄປບໍ່ໄດ້ບໍ່ຈັກ. ເປັນໄປບໍ່ໄດ້ນະ ວ່າບໍ່ຈັກກັນ. ໂດຍ. ແຕ່ວ່າບ້ານເມືອງເອື້ອຍກໍຈັກເນາະ. ໂດຍ ເຄີຍໄປໄດ້ຢູ່ 4-5 ປີ ພຸ້ນ. ເຄີຍໄປ ເຄີຍໄປ ເພິ່ນຢູ່ຈັງຫວັດຍະໂສທອນນັ້ນແຫຼະ. ຢູ່ຍະໂສທອນໄດ໋. ແມ່ນ ພີ່ນ້ອງເອີຍ. ກະຢ່າແລ້ວ ມັນມາຮອດພີ້ແລ້ວເນາະ. ໂດຍ ກະເຂົ້າໃຈຢູ່ດອກ. ລູກສາວກໍຈົນໃຫຍ່ເດ້. ແມ່ນ ຜູ້ນີ້ກໍຄືຊິ ຄັນພໍ່ມາກໍຊິບໍ່ຈັກຫຍັງດອກ. ແມ່ນ. ຄືຊິບໍ່ຮູ້ ບໍ່ຮູ້ຫຍັງເລີຍນະ ກໍຄືຊິແບບເຮົາມາປົກກະຕິນີ້ແຫຼະນີ້. ແມ່ນ. ມັນກໍເໝືອນຄົນອື່ນໄປແລ້ວນະ. ເພິ່ນຄືພໍ່ຫຼືຄືແມ່? ຄືພໍ່. ພໍ່ເພິ່ນເປັນຄົນດຳ ຜິວດຳຈັ່ງຊີ້. ໂອ້ຍ ລູກເຄິ່ງ ພີ່ນ້ອງເອີຍເນາະ ໄທລາວແທ້ໆເລີຍນີ້ນະ. ຮຽນຢູ່ໃສຕອນນີ້ລູກ? ປະຖົມແສນດີ. ໂຮງຮຽນແສນດີຢູ່ໃນເມືອງເຊໂນ. ຢູ່ເຊໂນອ້າຍ. ໂຮງຮຽນເອກະຊົນ. ປະຖົມ. ໂຮງຮຽນອະນຸບານແບບ ຍັງຢູ່ອະນຸບານ. ບິວລີໄປຮຽນເດ້. ປ.1 ອັນຍັງຢູ່ອະນຸບານບໍ່? ຢູ່ ປ.1 ຂຶ້ນປ.2 ເລີຍ ເດືອນ 9 ນີ້ຂຶ້ນ ປ.2. ເປັນລະບໍ່ລູກ? ເປັນໜັງສືຢູ່ບໍ່? ເປັນຫຍັງແດ່ແລ້ວ? ເປັນຄະນິດສາດ ຄະນິດສາດ ພາສາລາວ ອີ່ຫຍັງອີກ? ໂອ້ ຄະນິດສາດກໍໄດ້ແຫຼະ. ໂດຍ. ໂອ້ ຊິໃຫ້ບວກເລກອີກແລ້ວ. ບໍ່ບວກ ບໍ່ບວກ ບວກກໍຢ້ານເນາະ. ກ.ໄກ່ ຮ.ນ. ເຮືອນໄດ້ຢູ່. ເອີ. ເອົາ ໄດ້ບໍ່ ກ.ໄກ່ ຮ.ນ. ເຮືອນ? ໄດ້ອີກ. ເອົາໄມ້ໃຫ້ແດ່. ເອີ ນີ້ກໍໄດ້ ນີ້ກໍໄດ້ ບໍ່ອອກກໍໄດ້ ນີ້ກໍໄດ້. ກ.ໄກ່ ຂ.ໄຂ່ ຄ.ຄວາຍ ງ.ງົວ ງ.ງົວ. ເອົາໄວ້ໄດ້ອີ່ຫຍັງ? ຫຶ ລືມແລ້ວບໍ່? ງ.ງົວຫຍັງ? ແນວຕັກກິນນ້ຳ. ຮະ? ແນວຕັກກິນນ້ຳເດ້. ຈ.ຫຍັງ? ຈ.ຈໍ. ນີ້ ລືມແລ້ວ ປານນັ້ນ ປ.1. ໄດ້ແລ້ວ ໄດ້ແລ້ວ. ເອີ ເອີ ເບິ່ງນ້ອງເພິ່ນກໍຄືຊິສະຫຼາດຢູ່ ເບິ່ງ. ໃຜໄປສົ່ງເຈົ້າໄປໂຮງຮຽນລູກ? ພໍ່ເຖົ້າ. ພໍ່ເຖົ້າ. ເອີ ແມ່ກໍຕ້ອງໄປເຮັດງານເນາະ. ແມ່ນ. ແມ່ກໍໄປເຮັດງານແຕ່ເຊົ້າອີກ ໃຫ້ພໍ່ເຖົ້າໄປສົ່ງ. ພໍ່ເຖົ້າບໍ່ ຫຼືແມ່ເອົາເງິນໃຫ້ໄປໂຮງຮຽນ? ແມ່ເຖົ້າເອົາເງິນໃຫ້ໄປໂຮງຮຽນ. ຈັກພັນເພິ່ນໃຫ້ເຈົ້າ? 5,000 ຫຼື 4,000. 4,000 5,000 ກີບ. ອີຫຼ້າໄປຊື້ຫຍັງກິນບາດນີ້? ເອົາໄປຊື້ຂະໜົມກັບຮອດດອກກິນ. ຊື້ຂະໜົມກັບຮອດດອກກິນ. ບາງເທື່ອກໍຈົງເງິນໄວ້ປ້ອນກະປຸກເມືອເຮືອນ. ບໍ່? ອໍ ມີຢອດກະປຸກອີກ. ແມ່ນ. ເອີ ເອີ ຄືດີແທ້. ບາງມື້ເພິ່ນເຫຼືອ 1,000 2,000 ເພິ່ນກໍໄປຢອດກັບໝູເພິ່ນ. ມີອີໝູບໍ? ມີອີໝູ. ໂດຍ. ລ້ຽງໝູໄວ້. ລ້ຽງໝູ ລ້ຽງໝູ. ໂຮມເງິນ ອີຫຼ້າຢາກໄດ້ຫຍັງ? ໂຮມເງິນຊື້ຫຍັງລູກ? ຊື້ລົດໃຫຍ່. ຮະ? ເພິ່ນຢາກໄດ້ລົດຖີບ. ຢາກໄດ້ລົດຖີບບໍ? ບໍ່ ລົດໃຫຍ່. ລົດໃຫຍ່ແບບໃດ? ລົດໃຫຍ່ແບບໃດລູກ? ລົດໃຫຍ່ແບບໃດ? ແບບລົດນະບ່າວນີ້. ແບບໃດລູກ? ແບບໃດລົດໃຫຍ່? ບອກໃຫ້. ມັນເປັນກະບະສີດຳ. ເອີ ແບບຂອງລຸງນີ້ບໍ່ງາມບໍ່? ແບບຂອງນະບ່າວບໍ່ງາມບໍ່? ຢາກໄດ້ສີດຳບໍ່? ງາມບໍ່ຂອງອ້າຍ? ງາມຢູ່ ແຕ່ຢາກໄດ້ສີດຳ. ຢາກໄດ້ສີດຳ. ເອົາເລີຍ. ເຈົ້າເປັນໄປເຫັນຢູ່ໃສຈັ່ງຢາກມັກສີດຳລູກ? ເຫັນຢູ່ໃສລູກ? ເຮົາ ຕອນນັ້ນເຮົາເຫັນໝູ່ມັກສີດຳ ເຮົາກໍຢາກມັກຕາມ. ເອີ ເຫັນໝູ່ມັກສີດຳ ກໍເລີຍມັກສີດຳຕາມ. ໂອ້ຍ ຄວາມຝັນໄກອີ່ຫຼີເນາະ. ເອີ ລົດຈັກມີຢູ່ບໍ່ຊະເອື້ອຍ? ຢູ່ເຮືອນ ລົດຈັກເຈົ້າເອງ? ມີ ມີກະມີແຕ່ລົດຖີບໄຟຟ້າ. ເປັນລົດຖີບໄຟຟ້າບໍ? ລົດຈັກນຳບໍ່ໄດ້ມີບໍ? ເອີ ອັນລົດຖີບເຈົ້າບໍ່ຂີ່ໄປ? ແມ່ນໆ. ຂີ່ລົດຖີບໄຟຟ້າໄປເຮັດວຽກ ມັນບໍ່ໄດ້ໄກເດ້ ຢູ່ນີ້ເດ້. ແມ່ນໆ. ແຕງໂມ. ບໍ່ແມ່ນງູບໍ? ແຕງໂມ. ງູລຸງແລ່ນເດ້ ແລ່ນກ່ອນເດ້ ບໍ່ໄດ້ເດ້. ຂີ່ລົດຖີບໄຟຟ້າໄປ. ເອີ ມີລົດຖີບໄຟຟ້າເນາະ. ຄັນມື້ໃດອັນມີໂອລະຂີ່ລົດຮັບສົ່ງບໍລິສັດ ຄັນຂີ່ລົດຖີບໄຟຟ້ານະ ມັນບໍ່ມີຕາ ຕາມັນບໍ່ຫຸ້ງນະ ຢ້ານ. ຄັນມື້ໃດບໍ່ມີໂອລະຂີ່ລົດຖີບໄຟຟ້າໄປ. ຄັນມື້ໃດມີໂອລະກໍຂີ່ລົດຮັບສົ່ງໃຫ້ເພິ່ນມາສົ່ງຢູ່ເຮືອນ ເພາະວ່າມື້ກາງຄືນເຮົາເລີກ 8 ໂມງນະ. ມີແຕ່ຂີ່ແຕ່ຕອນມື້ວັນສຸກມື້ດຽວເທົ່ານັ້ນແຫຼະ ຂີ່ລົດຖີບໄຟຟ້າໄປນະ. ໂອເຄ ໂອເຄ ພີ່ນ້ອງເອີຍເນາະ ກໍເປັນສາວໂຮງງານນະ ລາວກໍໄດ້. ອັນ ມີນາເຮັດຢູ່ບໍ່ຄອບຄົວ? ບໍ່ມີນາ. ບໍ່ໄດ້ເຮັດນາ. ບໍ່ເຄີຍເຮັດນາ ຊື້ເຂົ້າກິນ. ສະແດງວ່າຕ້ອງຊື້ເຂົ້າກິນເດືອນຊົນເດືອນເນາະ. ແມ່ນ. ໂອ້ ເອີ ສະແດງນ້ອງໂບ ນ້ອງເບວ ນ້ອງຫຍັງນີ້ກະ ແມ່ນ. ຊື້ເຂົ້າກິນນຳກັນເບິດເລີຍ. ຊື້ເຂົ້າກິນນຳກັນເບິດເຮືອນເລີຍ. ເອີ ນ້ອງເບວນີ້ເອີ້ນເຈົ້າແນວໃດຮະ? ເອີ້ນນ້າສາວ. ເຈົ້າເປັນນ້ອງຂອງແມ່ເພິ່ນ? ແມ່ນ ເປັນນ້ອງຂອງແມ່ເພິ່ນ. ອໍ ໂອເຄ ເອີ ພີ່ນ້ອງເອີຍ ເປັນນ້ອງຂອງແມ່ເພິ່ນ. ເຮືອນລາວກໍຢູ່ທາງຫຼັງຫັ້ນເນາະ ເຮືອນເຈົ້າເນາະ. ແມ່ນ. ທາງຫຼັງ ທາງຫຼັງເຮືອນຂອງສາວເບວນັ້ນ. ຢູ່ຫຼັງເຮືອນເບວຫັ້ນ. ໂດຍ. ຢູ່ກັບໃຜແດ່ຢູ່ເຮືອນ? ຢູ່ກັບພໍ່ເຖົ້າແມ່ເຖົ້າສີ່ຄົນ. ເອີ ກັບພໍ່ແມ່ ກັບພໍ່ແມ່ ກັບອີຫຼ້າ ລ້ຽງພໍ່ແມ່ເນາະ. ຜູ້ເຮົາໄປຄຸຍນຳວານນີ້ແຫຼະວະ ແມ່ນບໍ່? ຜູ້ໂຕລາວ ຈະເອົາເຫັດໃຫ້ລາວແກງ. ແມ່ນ. ໂຕລາວເຮັດແກງເຫັດນະ. ເອີ ໂດຍ ນັ້ນແຫຼະ. ເອີ ເອີ ໂອເຄ ລາວກໍອາຍຸຫຼາຍເຕີບແລ້ວເດ້ ຕາມຄຸຍ 60 ແລ້ວລາວວ່າ. 60 ກວ່າ. 65 ແລ້ວ. ແຕ່ວ່າກໍເບິ່ງຊົງລາວກໍຍັງແຂງແຮງຢູ່ນະ. ເອົາ ເຮົາກະເວລາບໍ່ຫຼາຍເອີຍ ມັນກະ ໂດຍ ຊິໄປວຽກນີ້ ຊິໄປຮັບ ນ້ອງໆເພິ່ນແດ່ ແລ້ວກະພໍດີມາເຫັນແລ້ວຄຸຍນຳລາວກ່ອນໜ້ອຍໜຶ່ງເນາະ. ຈັກຊິວ່າແນວໃດ ເອື້ອຍຫັ້ນ ມັນຈັກຊິວ່າແນວໃດ ຂັດສົນຂາດເຂີນຫຍັງໃນຄອບຄົວເຈົ້າຕອນນີ້? ມັນກໍຂາດຫຼາຍຢ່າງເລີຍເນາະ ຈັກຊິວ່າແນວໃດດີເນາະ. ຈັກຊິວ່າແນວໃດ ອີ່ຫຍັງກໍຂາດແມ່ນບໍ່? ແມ່ນ ມີຫຍັງກໍຂາດ. ກະເບື້ອງຕົ້ນກໍໜ້າຈະເປັນເຂົ້າສານອາຫານແຫ້ງກ່ອນນີ້ແຫຼະເນາະ. ແມ່ນ ເພາະວ່າມັນຕ້ອງກິນຕ້ອງຢາກເດ້. ແມ່ນ ເຂົ້າກໍຕ້ອງໄດ້ຊື້ຫັ້ນນະ. ແມ່ນ ຄ່າເທີມໃຫ້ລູກແດ່ກໍປານນັ້ນ. ແມ່ນ ພີ່ນ້ອງເອີຍ ລົດກໍບໍ່ໄດ້ມີແມ່ນບໍ່? ແມ່ນ ບໍ່ໄດ້ມີ ບໍ່ໄດ້ມີລົດຈັກເນາະ. ມີແຕ່ລົດໄຟຟ້າອັນດຽວ. ແມ່ນ ວ່າຊັ້ນນະ ບໍ່ໄດ້ເປັນໜີ້ເປັນສິນຕິ? ບໍ່ໄດ້ເປັນໜີ້ໃຜ ເພາະວ່າເຮົາ ຄັນຢ້ານເປັນໜີ້ກໍເຮົາຢ້ານບໍ່ມີເງິນໃຊ້ຈ່າຍເພິ່ນເນາະ. ໄຄຢູ່ ໄຄຢູ່ ໄຄຢູ່. ແບບວ່າມີສ່ຳໃດກໍກິນສ່ຳນັ້ນ. ໂອເຄ ແຕ່ເຮືອນລາວ ບ່າວລີກໍເຫັນຢູ່ຄືນນີ້ ອາດກະພໍຢູ່ ເຮືອນກະບໍ່ໄດ້ວ່າໃໝ່ວ່າຫຍັງດອກ ກະເຮືອນເກົ່າໆ ແຕ່ວ່າກໍຍັງພໍຢູ່ຫັ້ນນະ. ແຕ່ວ່າອາດຈະຂາດເຂີນເລື່ອງແນວຢາກແນວກິນນີ້ແຫຼະ ເຂົ້າສານອາຫານແຫ້ງ ເງິນທອງທີ່ຕ້ອງໃຊ້ໃນຊີວິດປະຈຳວັນນີ້ແຫຼະນະ. ແມ່ນ ສ່ວນຫຼາຍກໍຊິເນັ້ນແບບຄ່າເທີມ ຄ່າໂຮງຮຽນລູກຫຼາຍກວ່າ ມັນຊິໜັກ. ກຳລັງຮຽນເນາະ. ແມ່ນ ຜູ້ນີ້ກໍໄດ້ ລູກເຄິ່ງ. ເພິ່ນຖາມຫາພໍ່ຫາຫຍັງເພິ່ນຢູ່ບໍ່? ເຄີຍຖາມ ເຄີຍຖາມວ່າ ພໍ່ນ້ຳຄິງນັ້ນໄປໃສຄືບໍ່ເຫັນມາ ວ່າຊີ້ນະ. ອັນນີ້ກໍເລີຍບອກວ່າ ພໍ່ນ້ຳຄິງນັ້ນໄປເຮັດງານ. ໄປເຮັດງານຫຍັງຄືນານມາແທ້ ວ່າຊີ້ຫັ້ນນະ. ກໍເລີຍໄດ້ແຕ່ແບບຕົວະໄປເລື້ອຍ. ນີ້ກໍພໍ່ບອບບີ້ແຫຼະ ອັນນີ້ກໍໄດ້ເວົ້າແບບດຽວກັນ. ນີ້ເນາະ ຈັກເຮັດແນວໃດ ເຈົ້າຍ່າງມານີ້ ຍ່າງມານີ້ແມ່ນບໍ່? ຍ່າງມັນດອດແດະມານີ້ໄດ້ເອົາເຫັດກີ້ນີ້ເນາະ. ແມ່ນ ຊິເມືອເລີຍບໍ່ ຫຼືວ່າຊິເກັບຕໍ່? ຊິເມືອແລ້ວ ມັນຄ່ຳແລ້ວ ຝົນກໍຊິຕົກນະ. ມາແຕ່ເຊົ້ານີ້ແຫຼະ. ກໍບໍ່ຄ່ອຍມີເດ້ພີ່ນ້ອງ ຈັກ ມັນ ເຂົາເຈົ້າຈູດ ຈູດໝົດ. ແມ່ນ ເຂົາເຈົ້າຈູດ ເຂົາເຈົ້າຈູດໝົດແດ່ແລ້ວລະ. ມັນກໍບໍ່ ອາໄສເກັບໄດ້ມື້ລະໜ້ອຍລະໂຮມໄວ້ນະ. ແມ່ນ ແລ້ວກໍໄປຂາຍ. ມັນກໍບໍ່ແມ່ນມີແຕ່ຂ້ອຍເກັບຜູ້ດຽວນະ ມັນກໍມີຫຼາຍຄົນຫັ້ນນະ. ບາງທີໂຊກດີກໍໄດ້ແດ່ໜ້ອຍໜຶ່ງ ບາງທີບໍ່ໂຊກດີກໍບໍ່ໄດ້ເລີຍກໍມີຫັ້ນນະ. ໂອເຄ ເອົາຈັ່ງຊີ້ຊະ ເຮົາຊິເອົາອັນນີ້ໃຫ້ ເອົາເງິນໃຫ້ກ່ອນຈັກໜ່ອຍ ພໍດີມີອັນນ່າ ແມ່ເກີບເປື້ອນ. ເກີບ ເກີບເປື້ອນກໍເມືອລ້າງເອົາລູກ ບໍ່ເປັນຫຍັງ. ລຸງຊິເອົາເງິນໃຫ້ເຈົ້າ 200,000 ເດີ ເຈົ້າເອົາໄປຊື້ຫຍັງກໍແລ້ວແຕ່ເດີ. ຊື້ນົມ. ຊື້ຫຍັງລູກ? ຊື້ນົມກິນນີ້. ເຫັນມີເງິນຜູ້ໃຫຍ່ໃຈດີເພິ່ນຝາກໄວ້ນຳບ່າວລີຢູ່ ເພິ່ນວ່າຢາກຊ່ອຍໃຜກໍໄດ້ ແບ່ງຊ່ອຍແລ້ວແຕ່ ອັນວ່າບ່າວໃຫ້ເດີ. ເຮົາໃຫ້ເຈົ້າ 200,000 ເດີ ເດີ. ໂອ້ຍ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ບໍ່ເປັນຫຍັງ. ຈັບໄປລູກ ຈັບໄປ. ໃຫ້ລາວກໍໄດ້ ຄືຖືກເປັນຫວັດແດ່ບໍ ບໍ່ສະບາຍແດ່ກໍປານນັ້ນ. ໂດຍ ແມ່ນນຳບໍ່ສະບາຍນຳ. ເອີ ໂອ້ຍ ບໍ່ສະບາຍແບບຄືໃກ້ເອົາຊະ. ຊິໃຫ້ເພິ່ນໃກ້ໄປຊະລູກ ແມ່ເຈົ້າ. ໄປ ນ້າບ່າວມີຂະໜົມຢູ່ນຳລົດ ດຽວຊິເອົາຂະໜົມໃຫ້ອີກ ໄປ ຊິເອົາຂະໜົມໃຫ້ ແລ້ວກະ ຄັນຊັ້ນຊິແລ່ນເມືອສົ່ງກໍໄດ້ ໄປ. ໄປ ແລ້ວກະ ຂອບໃຈ ນ້າບ່າວຊິໄປວຽກຕໍ່ ໄປ ໄປ ຂອບໃຈຫຼາຍໆ ບໍ່ເປັນຫຍັງ ສູ້ໆເດີນາງເດີ. ເອີຍ ໄປ ໄປ ມຸດກັນຫຼາຍໆ ພີ່ນ້ອງເອີຍ. ເອົາຂີ້ຕົມໄປເລີຍ ຄ່ອຍໆ ໂອ້ ນາງເອີຍ. ມາແມ່ ແກ້ວແມ່ມາ. ໄປທາງໃດນີ້? ແກ້ວໄດ້ ລະວັງແກ້ວບາດນະ. ແກ້ວບາດໄດ້ລູກເອີຍ ໄດ້ບໍ່? ເຮັດເງິນຫຍໍ້ຕິ. ມາທາງພີ້ນະ ຂີ້ເຈັບທາງນີ້. ລູກຈູງແມ່ ແມ່ຈູງລູກ. ໂອ້ ແກ້ວນີ້ ແກ້ວກໍຫຼາຍ ແກ້ວແຕກນີ້ ປາດຕິໂຕ ສູນລວມພີ່ນ້ອງເອີຍ. ສູນລວມຂະຫຍະ. ຢ່າມັນ. ມາ ມາ ມາ. ບໍ່ລູກ ນີ້ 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 ຄ່ອຍໆ ຄ່ອຍໆ. ເອົາເບິ່ງກ່ອນ. ໄປ. ຝົນກໍມາ ເພາະຝົນບັດນີ້ຫັ້ນນະ. ຢຽບທາງພຸ້ນແມ່ ມັນແຫ້ງນະ. ຄ່ອຍໆ ຍ່າງ. ໄປຍ່າງໄວໆ. ຝົນຕົກແລ້ວ ຝົນຕົກແລ້ວ ກໍຄ່ອຍ ໃຈເຢັນໆ ບໍ່ຟ້າວລູກ ໃຈເຢັນໆ. ເອົາຂຶ້ນທາງຫຼັງໄດ້ ລົດເພິ່ນເປື້ອນໄດ້ລູກເອີຍ. ບໍ່ເປັນຫຍັງ ນັ່ງໃນກໍໄດ້ນະ. ເອົາ ຝາກເດີ. ເຊັນໄດ້ບໍ່ນະ? ມາໂລດ ມາໂລດ ບໍ່ເປັນຫຍັງ ລົດລະບາມີແນວຮອງຢູ່. ເອົາ ເປື້ອນອີກແລ້ວ. ບໍ່ຢ້ານເປື້ອນ ຢຽບໂລດ ບໍ່ເປັນຫຍັງ ຫານຢຽບ ຫານມີແນວຮອງຂີ້ຕົມຢູ່ ບໍ່ເປັນຫຍັງ ຂຶ້ນຢຽບໂລດ. ຂຶ້ນໂລດ ໂອເຄ ໂອເຄ. ໂອ້ຍ ເປື້ອນໝົດແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ຢຽບໂລດ. ໂອເຄ ໂອເຄ ໂອເຄ. ຢ່າໄປລູກ. ເອົາ ຢ້ານລົດເປື້ອນ ບໍ່ເປັນຫຍັງ ດຽວລະບາໄປລ້າງເອົາ. ມາ. ໂອເຄ ໄປ ເຮົາເມືອສົ່ງລາວຈັກໜ່ອຍກ່ອນພີ່ນ້ອງ ແລ້ວກໍຈັ່ງວ່າກັນ. ເຮືອນລາວຢູ່ໃກ້ໆນີ້ແຫຼະ ບໍ່ໄດ້ໄກ. ໄປ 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 ໄປພີ່ນ້ອງ ກຳລັງເມືອສົ່ງລາວປະມານຫຼັກປາຍນີ້ ລາວຍ່າງມາ. ນີ້ໂຮງງານກັນເນາະ ຂຶ້ນໄປ. ແມ່ນ ໂຮງງານນະຢູ່ພີ້ ໂຮງງານນະຢູ່ພີ້ ໂຮງງານລາວນະ ໝ່ອງລາວເຮັດງານນະ ໂຮງງານກ້ອງຫັ້ນແຫຼະພີ່ນ້ອງ. ບ້ານເບົາລີກະຫຼາຍຄົນຢູ່ ຄົນອອກນຳນີ້ ເຂົ້ານີ້. ຄວາມຝັນຢາກໄດ້ລົດໃຫຍ່ເພິ່ນວ່າ. ໂອ້ ຂັບເປັນຢູ່ບໍ່ເອີຍ? ແມ່ເຈົ້າຂັບເປັນຢູ່ບໍ່? ຮະ? ໃຫ້ພໍ່ເຖົ້າຂັບບໍ? ໂອ້ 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 ຄືດີແທ້. ເຫັນພໍ່ເຖົ້າລາວຂັບໄດ້ຢູ່ບໍ່ ພໍ່ເຖົ້າເຈົ້າ? ເຮົາກໍນຶກວ່າພໍ່ ບໍ່ ເຮົາກໍນຶກວ່າໃຫ້ພໍ່ປອດຂັບ. ພໍ່ປອດບໍ່ຢູ່ແລ້ວ. ພໍ່ນ້ອງເບວຫັ້ນບໍ? ແມ່ນ. ໂອ້ຍ ນາງເອີຍ ກໍວ່າໃຫ້ພໍ່ບີ້ຂັບກໍໄດ້ໄປເລີຍ ພໍ່ບີ້ ພໍ່ບີ້ໄປຂັບເດີ ພໍ່ບີ້ໄປຂັບ ພໍ່ບີ້ຊິໄປຢູ່ນຳນ້ອງໂບຢູ່. ປະມານຫຼັກປາຍ 2 ຫຼັກ 2 ຫຼັກ. ປະມານນີ້ແຫຼະພີ່ນ້ອງ. ແຕ່ວ່າເຮືອນນ້ອງໆເພິ່ນກໍດີ ແປະທາງຢາງຢູ່. ເຮືອນນ້ອງໂບ ນ້ອງອັນນີ້ເຮົາກໍໄດ້. ປຶບ ປຶບ ເຈົ້າຂາຍລູກຊີ້ນບໍ? ໂອ້ ເປັນຕາຢາກ. ທາງໜ້າ ໜ້າໄປອີກເນາະ. ຍັງໄປອີກໜ້ອຍໜຶ່ງ. ຝົນກໍຕົກກໍສົມວ່າຢູ່ດອກ. ຝົນລົງເມັດແລ້ວພີ່ນ້ອງເນາະ. ຟຶບ ອີຫຼຸບລົງພຸ້ນ ມັນທາງມັນຮອມໂພດ. ເຮີ້ຍ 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 ຮອດແລ້ວ. ເບິ່ງ ບ່າວຊິເອົາຂະໜົມໃຫ້ ແຕ່ວ່າສົ່ງສ່ຳນີ້ເດີ. ໂດຍ ສົ່ງສ່ຳນີ້ເດີ. ໂອ້ ໂດຍ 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 ໂດຍ. ເອົາຂະໜົມແຊບໃຫ້ສອງສົບເລີຍ. ເອົາ ເອົາມາກິນນະລູກເດີ. ໂອ້ຍ ຂໍໂທດ ຂໍໂທດ. ໂອເຄ ມາແບ່ງກັນ. ໂອເຄ ຂໍໄມ້ນີ້. ໂອ້ຍ ບໍ່ເປັນຫຍັງ. ໂຊກດີ ຢູ່ດີມີແຮງເດີ ເຮີ້ຍເດີ ສູ້ໆ. ເຮົາຟ້າວໄປວຽກກ່ອນ ເຮົາກໍໄດ້. ຂອບໃຈ ຂອບໃຈ. ໄດ້ ໄດ້ ໄປໄດ້ບໍ່? ໄດ້ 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 ໂອເຄ ໂອເຄ. ດຽວມີໂອກາດຊິມາຢ້ຽມຢູ່ເຮືອນໃໝ່. ຂອບໃຈ ຂອບໃຈ ຂອບໃຈ. ໄປລູກ. ໂອ້ຍ ເອົາຂະຫຍະກ່ອນ. ເອົາຂອງລາວເມືອບໍ່ໄດ້ເດ້. ສົມບັດລາວໄດ້ຫັ້ນເນາະ. ຜູ້ເອົາເລີຍ ເອົາເລີຍ ໄປເລີຍພີ່ນ້ອງເອີຍ. ເອົາ ຢູ່ດີມີແຮງ. ເຮົາກະມາກັບນ້ອງບີ້ ມື້ນີ້ກະມາເຫັນເອື້ອຍເພິ່ນ ລະກະ ໂອ້ ແຕ່ກະບາບໄດ໋ພີ່ນ້ອງເອີຍເນາະ. ລາວກະເປັນແມ່ຮ້າງຊະ ເປັນແມ່ຮ້າງລູກໜຶ່ງ ແຕ່ວ່າລູກຫັ້ນເປັນລູກເຄິ່ງໄທລາວ ກຳລັງເປັນຕາຮັກຕາແພງເດ້ ລູກກໍໄດ້. ກະຝາກລາວແດ່ແນວໃດກໍໄດ້ພີ່ນ້ອງເອີຍ ໄດ້ເຂົ້າສານອາຫານແຫ້ງໃຫ້ລາວກິນຈັກສອບຈັກໃດກໍຍັງດີ ພໍໄດ້ໂຍດນະ. ລາວເປັນສາວໂຮງງານ ຄືຮູ້ແຫຼະ ສາວໂຮງງານ ເງິນເດືອນມັນກໍບໍ່ພໍ ມັນບໍ່ກຸ້ມກິນ ມີພາລະຫຼາຍນີ້ກໍຄືຮູ້ຫັ້ນແຫຼະພີ່ນ້ອງເອີຍເນາະ. ໄປ ມີແຕ່ຂອບໃຈຫຼາຍໆ ນ້ອງບີ້. ສະບາຍດີເດີ. ແມ່ເຖົ້າໄດ້ຫັ້ນເນາະ. ໂອເຄ ເຈີກັນ ໄປພີ່ນ້ອງ ບາຍບາຍ. ໄປ ໄປ ດຽວເຮົາໄປວຽກຕໍ່ເດີ.